ສະບາຍດີປັນແປນ. ວ່າມັນຊິໄປຂີ້ໄດ້ໂພດບໍ່? ບ່າວຈັນ ຄືມື້ນີ້ມີໂອກາດໄດ້ມາຊ່ວຍນ້ອງຊາຍສັກເຂົ້າໄຮ່ເນາະ ຢູ່ບ້ານແປນ ເມືອງພູກູດ ແຂວງຊຽງຂວາງ. ນີ້ກະຜ່ານມາ 10 ປາຍປີເນາະ ບໍ່ໄດ້ສັກເຂົ້າໄຮ່. ມີໂອກາດພໍດີນ້ອງຊາຍຊວນໄປ ກະເລີຍໄດ້ມາຖ່າຍຄລິບໃຫ້ທຸກຄົນເບິ່ງ. ແລ້ວກະບັນຍາກາດກໍໂຄດດີມື້ນີ້ເນາະ ພໍດີຝົນຕົກເອື້ອນແລ້ວ ກໍໄດ້ອອກມາສັກເຂົ້າໄຮ່. ຕອນນີ້ກໍກຳລັງສັກຢູ່. ມາພີ້ເນາະ ມາຖາມຫາເຂົາ. ບັນຍາກາດກະປົກກະຕິຂອງຊາວກະສິກອນເພິ່ນເນາະ ຊາວໄຮ່ນາເພິ່ນ ສັກໄປລົມກັນໄປ ບໍ່ຟ້າວບໍ່ຮີບໄປໃສເນາະ. ເຮັດໄປເມື່ອຍກໍພັກຜ່ອນ ທຳມະດາຊີວິດ. ທີ່ຊີວິດທີ່ເຮົາຈຳຈົດຈຳຈ່ອຢູ່ ສຸດທ້າຍແລ້ວເຮົາກໍເລືອກສິ່ງນີ້. ເຮັດໄວ້ໜ້ອຍໜຶ່ງ. ໃນເມື່ອສູ່ຜູ້ສູ່ຄົນບໍ່ສາມາດຫຼີກໜີຄວາມເປັນຈິງທີ່ເກີດຂຶ້ນກັບຊີວິດຂອງເຈົ້າຂອງໄດ້, ເຮົາກໍຕ້ອງປັບໂຕປັບໃຈຢູ່ກັບມັນໃຫ້ໄດ້, ຮຽນຮູ້ໃຫ້ມັນເປັນປະສົບການຊີວິດ. ເຊື່ອວ່າສູ່ຄົນຈະເຈີບັນຫາທີ່ມັນເກີດຂຶ້ນ ຊິໜ້ອຍຊິຫຼາຍກໍແຕກຕ່າງກັນໄປ, ແຕ່ເຊື່ອວ່າພໍ້ກັນສູ່ຄົນ. ແຕ່ສັດຈະທຳຊີວິດບອກເຮົາຢູ່ແລ້ວວ່າ ຄົນເຮົາຕາຍສູ່ຄົນ, ຄົນເຮົາມີອາຍຸຫຼາຍຂຶ້ນສູ່ຄົນ, ຄົນເຮົາປ່ວຍສູ່ຄົນ, ບໍ່ມີຜູ້ໃດຫຼີກໜີກັນໄດ້. ມັນຄືທຳມະຊາດ, ມັນຄືທຳມະດາຂອງຊີວິດ. ເພາະສະນັ້ນ ເຮົາຝືນຄວາມເປັນຈິງຂອງຊີວິດບໍ່ໄດ້, ເຮົາກໍຕ້ອງຢູ່ກັບມັນ, ປັບປ່ຽນ, ຫາວິທີການຢູ່ກັບມັນໃຫ້ຢູ່ລອດປອດໄພ, ໃຊ້ຊີວິດບໍ່ປະໝາດ, ຢູ່ກັບມັນ, ມີສະຕິລອບຄອບ. ນີ້ແຫຼະຄັບພີ່ນ້ອງ, ໃນເມື່ອເຮົາປະຕິເສດຄວາມເປັນຈິງທີ່ມັນເກີດຂຶ້ນບໍ່ໄດ້, ເຮົາກໍຕ້ອງຢູ່ກັບມັນໃຫ້ໄດ້, ຢູ່ເພື່ອຮຽນຮູ້. ກັບມາຍາມໃດກໍໄດ້ຮັບຄວາມສຸກກັບໄປ. ມັນເປັນຄວາມສຸກທີ່ຈິງໃຈ ແລະ ເປັນຄວາມສຸກທີ່ເຮົາຮູ້ສຶກວ່ານີ້ຄືຄວາມສຸກທີ່ແທ້ຈິງ. ອາຫານກິນແລງມື້ນີ້ ມັນບໍ່ແມ່ນຄວາມສຸກທີ່ປຸງແຕ່ງຂຶ້ນມາ. ບໍ່ໄດ້ຖ່າຍຕອນແຕ່ງເນາະ. ມັນເປັນຄວາມສຸກທີ່ເກີດຂຶ້ນຈາກໃຈເຮົາ. ມາເດີ ກິນເຂົ້າແລງນຳກັນ. ເກີດຂຶ້ນຈາກ ຕັດມາກະກຽງແຊະແລ້ວເນາະ ກິນ. ເຮົາເຄີຍຖືກລ້ຽງໄວ້ນຳທົ່ງໄຮ່ທົ່ງນາ, ເຮົາຖືກປ້ອນດ້ວຍອາຫານແນວກິນທີ່ມັນບ້ານໆ. ຂອບໃຈ. ແນວກິນທີ່ຢູ່ໃນຄວາມຊົງຈຳຂອງເຮົາຕະຫຼອດມາ. ພີ່ນ້ອງຄັບ, ນີ້ຄືວິຖີຊີວິດທີ່ເຮົາຈຳຈົດຈຳຈ່ອຢູ່. ສຸດທ້າຍແລ້ວເຮົາກໍເລືອກສິ່ງນີ້. ໃນເມື່ອສູ່ຜູ້ສູ່ຄົນບໍ່ສາມາດຫຼີກໜີຄວາມເປັນຈິງທີ່ເກີດຂຶ້ນກັບຊີວິດຂອງເຈົ້າຂອງໄດ້, ເຮົາກໍຕ້ອງປັບໂຕ.